ນ້ຳເປົ່າມາ ນ້ຳເປົ່າມາ ເອົາເກືອມາ ເອົາເກືອມາ ແລ້ວຄົນ ຄົນ ຄົນ ແລ້ວເອົາໄຂ່ ເອົາໄຂ່ມາກັບຖ່ານມາທຸບໃສ່ກັນ ທຸບໃສ່ກັນ ແລ້ວເອົາສ້ອມລົງ ສ້ອມດຽວທຸກຄົນ. ໂອ້ໂຫ ບໍ່ໜ້າເຊື່ອເນາະ ຫຼືວ່າມັນມີຄວາມເປັນໄປໄດ້ທາງທິດສະດີສູງ. ຕ້ອງລອງເນາະ ຕ້ອງລອງ ໄປກັນເລີຍ. ທຸກຄົນ ເຮົາຈະມາລອງນຳກັນເນາະວ່າມັນຈະໄດ້ຜົນຫຼືບໍ່. ກ່ອນອື່ນໝົດ ເຮົາເອົາເກືອລົງໄປໃນນ້ຳກ່ອນເນາະ. ໂອ້ຍ ຝົກ ຫຼັງຈາກນັ້ນເອົາບ່ວງຄົນ. ຫຼັງຈາກນັ້ນເຮົາເອົາບ່ວງຄົນເນາະ. ມັນຈະໄດ້ບໍ່? ມັນຈະໄດ້ຜົນບໍ່? ວ້າວ ຫຼັງຈາກນັ້ນໃຫ້ເອົາຖ່ານໄປສາຍຖູກັບໄຂ່ເນາະ ເພື່ອໃຫ້ມັນເກີດປະຕິກິລິຍາກ່ຽວກັບໄຟຟ້າສະຖິດອີ່ຫຍັງຕ່າງໆ. ບໍ່ໄປເລີຍ ມາເບິ່ງນຳກັນເນາະ ທຸກຄົນຕື່ນເຕັ້ນແມ່ນບໍ່? ພ້ອມແລ້ວບໍ່ທຸກຄົນ? ຈະເອົາລົງແລ້ວ. ເອົາລົງເນາະ. ມັນຄືບໍ່ເກີດຟອງຫຍັງວະ? ເອົາລົງເລີຍເນາະ ເອົາສ້ອມລົງເລີຍເນາະ. ທຸກຄົນລຸ້ນແມ່ນບໍ່? ລຸ້ນແມ່ນບໍ່? ສາມ ສອງ ໜຶ່ງ. ຫຼືວ່າເຮົາຊິຖືກຕົວະວະ? ເອົາ ລອງໃໝ່ອີກເທື່ອ. ສາມ ຫຼືວ່າເຄາະກ່ອນບໍ່? ສາມ ສອງ ໜຶ່ງ. ໂອ້ຍ ມັນຄືບໍ່ຫຼາຍວະ? ສົງໄສຖືກຕົວະແຫຼະວະ. ສົງໄສຖືກຕົວະແຫຼະ ສົງໄສຖືກຕົວະແຫຼະທຸກຄົນ. ຫຼືວ່າເປັນນຳເຮົາຖູໄຂ່ບໍ່ແຮງບໍ? ໂອ້ ເຊົາໆໆ ດຽວໄປຄລິບໃໝ່ ຄລິບນີ້ ສົງໄສຖືກຕົວະແຫຼະ ຄລິບນີ້ ມັນບໍ່ເກີດປະຕິກິລິຍາຫຍັງເລີຍ ບໍ່ໄຫຼຫຍັງເລີຍ. ເກັບໆ ແມ່ຊິຫາ ດຽວຄລິບໜ້າເອົາຕົວໃໝ່ມາອີກ. ຕົວນີ້ບໍ່ໄດ້ເລື່ອງເນາະ ບໍ່ເຫັນຊິເກີດປະຕິກິລິຍາຫຍັງເລີຍ.